ກອງປະຊຸມທາບທາມຮ່າງແຜນຍຸດທະສາດຂອງໂຄງການເກັບກູ້ລະເບີດແຫ່ງຊາດໄລຍະ 2027 ຫາ 2036 ໂຄງການເກັບກູ້ລະເບີດແຫ່ງຊາດ ແລະ ອົງການຮ່ວມມືສາກົນຍີ່ປຸ່ນ ແລະ ຮ່າງແຜນຍຸດທະສາດໄລຍະ 2027 ຫາ 2036. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2026 ຢູ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ອະນຸສັກ ພົງສາ ຜູ້ອຳນວຍການໂຄງການເກັບກູ້ລະເບີດແຫ່ງຊາດ ພາຍໃຕ້ໂຄງການພັດທະນາຊັບພະຍາກອນມະນຸດ ເພື່ອສ້າງຄວາມເຂັ້ມແຂງດ້ານການຈັດຕັ້ງຂອງໂຄງການເກັບກູ້ລະເບີດແຫ່ງຊາດ ແລະ ມີບັນດາຜູ້ຕາງໜ້າຈາກຄູ່ຮ່ວມງານ, ບັນດາສະຖານທູດຂອງປະເທດຜູ້ໃຫ້ທຶນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນເພື່ອທາບທາມຮ່າງແຜນຍຸດທະສາດຂອງໂຄງການເກັບກູ້ລະເບີດແຫ່ງຊາດ ໄລຍະ 2027 ຫາ 2036 ເພື່ອຮັບເອົາຄຳຄິດເຫັນ ແລະ ຂໍ້ສະເໜີຈາກບັນດາຄູ່ຮ່ວມງານ ແລະ ຜູ້ມີສ່ວນຮ່ວມ ແລະ ຜູ້ມີສ່ວນໄດ້ສ່ວນເສຍຂອງໂຄງການເກັບກູ້ລະເບີດແຫ່ງຊາດ ໃຫ້ມີສ່ວນຮ່ວມໃນການປັບປຸງຮ່າງແຜນຍຸດທະສາດຮ່ວມກັນ. ແຜນຍຸດທະສາດດັ່ງກ່າວ ແມ່ນໄດ້ຮັບການພັດທະນາຂຶ້ນຈາກເອກະສານແນວຄວາມຄິດ, ການສັງລວມເອົາຄວາມຄິດເຫັນອັນສຳຄັນ ແລະ ຄຳຕອບໃນແບບສອບຖາມຈາກບັນດາຫ້ອງການໂຄງການເກັບກູ້ລະເບີດແຫ່ງຊາດແຂວງ ແລະ ຫ້ອງການໃຫຍ່ ແລະ ບົດຮຽນທີ່ພົ້ນເດັ່ນຈາກການແລກປ່ຽນດ້ານວິຊາການ. ຮ່າງແຜນຍຸດທະສາດໄດ້ພັດທະນາຂຶ້ນ ເພື່ອໃຫ້ສອດຄ່ອງກັບຍຸດທະສາດແຫ່ງຊາດຂອງຂະແໜງການ, ນະໂຍບາຍການພັດທະນາປະເທດຊາດທີ່ກ່ຽວຂ້ອງ ແລະ ຄຳໝັ້ນສັນຍາຕໍ່ກັບສາກົນ, ລວມໄປເຖິງສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ, ໂດຍການສະໜັບສະໜູນດ້ານວິຊາການຈາກອົງການໄຈກາ. ຜົນໄດ້ຮັບຈາກການປຶກສາຫາລືຄັ້ງນີ້ຈະຖືກນຳໄປພັດທະນາເຂົ້າໃນແຜນຍຸດທະສາດໄລຍະຍາວ ຕັ້ງແຕ່ປີ 2027 ຫາ 2036. ໃນລະຫວ່າງກອງປະຊຸມທາບທາມຮ່າງແຜນຍຸດທະສາດ, ບັນດາຄູ່ຮ່ວມພັດທະນາແຕ່ລະພາກສ່ວນໄດ້ປະກອບຄຳຄິດຄຳເຫັນ ແລະ ສ້າງສັນເຂົ້າໃນຮ່າງແຜນຍຸດທະສາດດັ່ງກ່າວ, ເຊິ່ງຄຳຄິດເຫັນຈະໄດ້ຮັບການທົບທວນ ແລະ ເຊື່ອມສານເຂົ້າໃນຮ່າງແຜນຍຸດທະສາດຢ່າງຮອບຄອບ ແລະ ຈະຖືກພັດທະນາຂຶ້ນເປັນແຜນຍຸດທະສາດສະບັບສົມບູນ ພາຍຫຼັງການປຶກສາຫາລື ແລະ ເປັນເອກະພາບຮ່ວມກັນ. ແຜນຍຸດທະສາດ 2027 ຫາ 2030 ສະບັບສົມບູນ ຈະເຮັດໜ້າທີ່ເພື່ອເປັນແນວທາງໃນການເສີມຂະຫຍາຍດ້ານຂີດຄວາມສາມາດຂອງອົງກອນ ແລະ ເສີມຂະຫຍາຍປະສິດທິພາບ, ປະສິດທິຜົນໃນການປະຕິບັດງານຂອງອົງກອນຢ່າງຍືນຍົງ.